ວິວບາກງາມໆນັ້ນ. ພູຂ້າງຫຼັງເພິ່ນນີ້ແມ່ນພູຊຳແປພີ່ນ້ອງ. ນັ້ນກໍຄືບ້ານຮ້າງຫັ້ນແຫຼະພີ່ນ້ອງ, ແຕ່ວ່າເຂົາຢູ່ຄົນດຽວເນາະ, ເຂົາຢູ່ຄອບຄົວດຽວຢູ່ນີ້, ແຕ່ວ່າຢູ່ປະມານ 10 ຄົນ, ລ້ຽງເບິດໄປໂຮງຮຽນແລ້ວກໍມາລ້ຽງຄວາຍ. ນາກໍແລ້ວແຫຼະເນາະ. ຢູ່ທາງເຂດນີ້ກໍຄືກັນພີ່ນ້ອງເນາະ, ຊາວບ້ານເຂົາເຈົ້າກໍລ້ຽງງົວເປັນອາຊີບຫຼັກໆເລີຍພີ່ນ້ອງ. ງົວແບບຊີ້ນີ້ເຂົາເອົາໄວ້ຮີດແດ່ເນາະ, ເອົາໄວ້ຂາຍແດ່ພີ່ນ້ອງ. ໂຕໜຶ່ງ 7000 ກວ່າບາດເນາະ, 7000 ກວ່າບາດພີ່ນ້ອງ, ໂຕໜຶ່ງນີ້ 7000 ກວ່າບາດພີ່ນ້ອງ, ທີ່ວ່າເຂົາເຈົ້າລ້ຽງກັນນີ້ເດ້. ເຂົາເຈົ້າຂາຍໃຫ້ກັບພໍ່ຄ້າຊາວຫວຽດນາມນັ້ນເອງເນາະ. ເດີ່ນບໍລິເວນນີ້ກໍເປັນເດີ່ນທີ່ວ່າເພິ່ນລ້ຽງງົວແດ່ເນາະ, ຕາກເຂົ້າແດ່. ໂອ້ ວິວເຮືອນເພິ່ນນີ້ຄັກຂະໜາດພີ່ນ້ອງ. ແນມໄປນີ້ເນາະ, ແນມໄປນີ້ເຫັນອັນບັນຍາກາດພູເລີຍ. ສະບາຍດີ ບ້ານຊວນ, ລ້ຽງງົວບໍ່ເຈົ້ານະ? ໂອ້ ຕຸ້ຍເນາະ, ກຳລັງຕຸ້ຍພຸ້ນ. ເດີ່ນນີ້ເດີ່ນຫຍ້າໃຫ້ງົວກິນເລີຍ. ຕ້ອງໄດ້ເຝົ້າເນາະ, ນາເທົ່ານີ້ຍັງບໍ່ທັນແລ້ວ. ອັນນີ້ຄືເຈົ້າຂອງງົວເພິ່ນ. ສະບາຍດີ ສະບາຍດີ. ໂອ້ ດຽວນີ້ເຂົາຊື້ໂຕເທົ່າໃດແລ້ວ ທາງນີ້? ຮະ? ທາງນີ້ເຂົາເຈົ້າຊື້ໂຕເທົ່າໃດແລ້ວ ງົວທາງນີ້? ຊື້ເທົ່າໃດ? ລາຄາ ເປັນເງິນເທົ່າໃດແລ້ວ? ຊື້ໂຕຊິ 4 ລ້ານ. ໂອ້ 4 ລ້ານ 6000 ຫາ 7000 ບາດເນາະ. ຄົນຫວຽດນາມບໍ່ມາຊື້ນຳເຈົ້າ? ຄົນຫວຽດນາມ. ເອົາລົດຈັກນີ້ບໍ່ມາເອົາ? ໂອ້ ມໍເຕີເຊີໂລດເນາະ, ເກັ່ງເນາະຄົນຫວຽດນາມນີ້. ພຸ້ນພີ່ນ້ອງ, ງົວສາມສີ່ໂຕນີ້ເພິ່ນ ໂຕໃຫຍ່ໆແບບຊີ້ຂາຍ 4 ລ້ານ 5 ລ້ານ 6 ລ້ານຂຶ້ນໄປໄດ໋ ງົວເພິ່ນນີ້ເນາະ. ອັນນີ້ຄືເຈົ້າຂອງງົວເພິ່ນ. ແມ່ນນະ. ເຈົ້າຊື່ລູກ. ອ້າວ ເສດຖີໃນຊົນນະບົດຂອງແທ້, ລ້ຽງໄປແຜ່ໄປຫຼາຍໆ ແຮ່ງໄດ້ເງິນຫຼາຍເນາະ. ໂອ້ ຢູ່ທາງນີ້ພີ່ນ້ອງ, ໂຕນີ້ຈະເປັນບ້ານເກົ່າພີ່ນ້ອງເອີຍ, ບ້ານຮ້າງເນາະ. ຫວ່າງເບື້ອງນີ້ຈະເປັນບ້ານເກົ່າບ້ານຮ້າງຂອງຄົນຊົນເຜົ່າ. ແຕ່ກ່ອນເຂົາຈະຢູ່ເບື້ອງນີ້ພີ່ນ້ອງ, ແລະເວລາເຂົາຈະອອກໄປນອກ ມັນອອກໄປບໍ່ໄດ້ພີ່ນ້ອງ, ຫຼືວ່າຈະມີຄົນມາຊ່ວຍເຫຼືອບໍ່ ຫຼືວ່າທາງລັດເຂົາຈະລົງມາຊ່ວຍເຫຼືອກໍລົງມາບໍ່ໄດ້ພີ່ນ້ອງເນາະ. ມັນຈະຕ້ອງໄດ້ຂ້າມນ້ຳສາລີພີ່ນ້ອງເນາະ, ຫ້ວຍສາລີນັ້ນເອງ. ກໍເລີຍວ່າຕ້ອງໄດ້ຈຳເປັນຍ້າຍອອກໄປຢູ່ນອກພີ່ນ້ອງເນາະ. ເອົາ ຫວ່າງເກົ່ານີ້ມີທັງນາພີ່ນ້ອງ, ມີທັງໄຮ່ເນາະ. ຊາວບ້ານບາງຄົນເຂົາຍັງຢູ່ຢູ່ພີ່ນ້ອງ. ເຂດນີ້ຈະເປັນເຂດບ້ານຮ້າງເຂົາເຈົ້າ ຈະຮ້ອງວ່າເປັນບ້ານຮ້າງພີ່ນ້ອງ ເຂດນີ້. ໃສ່ລົດຫວຽດເນາະທາງນີ້ເນາະ. ໂອ້ ລ້າງລົດຄັກເນາະ, ວິວຫວ່າງລ້າງລົດກໍທຳມະຊາດແຮງເລີຍພີ່ນ້ອງ. ພຸ້ນ ລົດອ້າຍ ລົດອ້າຍເຈົ້າ. ຄິດວ່າລ້າງແລ້ວເອົາໄປສອນຜູ້ສາວ. ນ້ຳນີ້ແມ່ນນ້ຳຫ້ວຍສາລີເນາະ. ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ, ບໍ່ວ່າທາງກະດໍພີ່ນ້ອງ, ບໍ່ວ່າທາງທ່າຜິງເນາະ, ຢູ່ທາງເຂດນີ້ເຂົາຈະໃຊ້ນ້ຳນີ້ແຫຼະໃນການຢູ່ອາໄສ. ຊ່ວງນີ້ນ້ຳບໍ່ອຶດໃຊ້, ແຕ່ວ່າຊ່ວງແລ້ງກໍນ້ຳບໍ່ຢາກຄ່ອຍມີປານໃດໄດ໋ຢູ່ທາງນີ້ເນາະ. ເບິ່ງວິວຂ້າງໜ້ານີ້ພີ່ນ້ອງ. ໂຕນີ້ແມ່ນພູຫຍັງລະ? ພູນີ້ແມ່ນພູຫຍັງ? ຮະ? ຫຍັງເກາະ? ຊື່ແນວໃດ? ຊຳແປ. ໂອ້ ພູຊຳແປ. ຢາກອອກພາສາຫວຽດເນາະ. ອ້າຍລະບໍ່ເຂົ້າໃຈເລີຍ. ນ້ອງຊາຍເພິ່ນມາລ້າງລົດພີ່ນ້ອງ, ເບິ່ງວິວທຳມະຊາດຂ້າງຫຼັງເພິ່ນ ຫວ່າງເພິ່ນລ້າງລົດນີ້. ວິວບາກງາມໆນັ້ນ. ພູຂ້າງຫຼັງເພິ່ນນີ້ແມ່ນພູຊຳແປພີ່ນ້ອງ. ແມ່ນ້ຳທີ່ວ່າເພິ່ນໃຊ້ຢູ່ນີ້ຄືແມ່ນ້ຳສາລີເນາະ. ຊ່ວງຝົນນີ້ໄປບໍ່ໄດ້ ຂ້າມບໍ່ໄດ້ເນາະ, ນ້ຳຫຼາຍ. ນ້ຳນີ້ຈະໄຫຼໄປໃສ່ບ້ານກະດໍເນາະ. ລົງໄປໃສ່ບ້ານກະດໍພຸ້ນແຫຼະພີ່ນ້ອງ. ແມ່ນ້ຳສາຍຫຼັກເຂົາ ໃຊ້ອາບ ໃຊ້ກິນ ໃຊ້ດື່ມ ແມ່ນ້ຳນີ້ພີ່ນ້ອງເອີຍເນາະ. ໃນຊ່ວງລະດູຝົນໄດ໋, ແຕ່ວ່າຊ່ວງແລ້ງນີ້ບໍ່ໂນດບໍ່ຮູ້ຄືກັນວ່າເພິ່ນໃຊ້ຢູ່ໃສ. ຊ່ວງແລ້ງກໍບໍ່ ນ້ຳມັນຈະເປື້ອນ, ແຕ່ວ່າຊ່ວງຝົນນີ້ນ້ຳມັນແຮງອີ່ຫຼີ. ແລ້ວກະເຢັນອີກ. ວິວແມ່ນ້ຳຢູ່ນີ້ ໂອ້ ງາມຂະໜາດເລີຍພີ່ນ້ອງ. ແມ່ນ້ຳນີ້ຄືແມ່ນ້ຳສາລີເນາະ ແມ່ນ້ຳສາລີ ຫຼືວ່າຫ້ວຍສາລີນັ້ນເອງ. ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າໃຊ້ອາບໃຊ້ດື່ມພີ່ນ້ອງ. ໃນຊ່ວງລະດູຝົນນີ້ນ້ຳຈະຫຼາຍ. ເມື່ອກ່ອນຢູ່ຫວ່າງບ່ອນໂອດຢືນນີ້ຈະເປັນເຂດບ້ານທ່າຜິງພີ່ນ້ອງເນາະ, ແຕ່ວ່າມາໃນປັດຈຸບັນນີ້ ຊາວບ້ານເຂົາເຈົ້ານີ້ຈະຍ້າຍອອກໝົດ. ເຂດບ້ານນີ້ດີຢ່າງດຽວກໍຄືມີນາພີ່ນ້ອງເນາະ, ມີນາມີໄຮ່. ຊາວບ້ານເຂົາເຈົ້າບໍ່ຢາກອອກໄປກໍຍ້ອນແນວນີ້ແຫຼະພີ່ນ້ອງ, ເພາະວ່າມີຫວ່າງຫາຢູ່ຫາກິນ ທຳມາຫາກິນຕ່າງໆ ເຂົາກິນຢູ່ນີ້ ແລ້ວກໍມີນ້ຳໃຊ້. ແຕ່ວ່າຄວາມຊ່ວຍເຫຼືອ ຫຼືວ່າໄຟຟ້າທີ່ວ່າເຂົາເຂົ້າມາຊ່ວຍເຫຼືອຫັ້ນ ມັນບໍ່ເຖິງພີ່ນ້ອງເນາະ, ຊາວບ້ານເຂົາເລີຍວ່າພາກັນຍ້າຍອອກໄປຢູ່ນອກເນາະ, ຍ້າຍອອກໄປຢູ່ນອກ ແລະ ທາງນີ້ນີ້ກໍກາຍເປັນບ້ານຮ້າງພີ່ນ້ອງເນາະ. ໃນປັດຈຸບັນນີ້ກໍກາຍເປັນບ້ານຮ້າງ, ແຕ່ວ່າຈະມີແຕ່ໜຶ່ງຄອບຄົວເທົ່ານັ້ນ, ໜຶ່ງຄອບຄົວ 10 ຄົນພີ່ນ້ອງ ທີ່ວ່າຢູ່ໃນບ້ານຮ້າງນີ້ເນາະ, ເຂົາບໍ່ຍອມຍ້າຍອອກ. ແຕ່ວ່າຢູ່ນີ້ຈະບໍ່ມີສັນຍານອິນເຕີເນັດ, ບໍ່ມີໄຟຟ້າ, ບໍ່ມີນ້ຳປະປາ, ແຕ່ວ່າມີຫວ່າງຫາຢູ່ຫາກິນ, ມີແຫຼ່ງນ້ຳທຳມະຊາດ, ມີໄຮ່ມີນາພີ່ນ້ອງ. ຊາວບ້ານເຂົາຍອມຢູ່ເນາະ, ຄືເຮືອນຫຼັງນີ້ກໍເປັນເຮືອນໄມ້ດັ້ງເດີມຂອງຊາວບ້ານເຂົາເຈົ້າທີ່ວ່າເຄີຍຢູ່, ແຕ່ວ່າມາໃນປັດຈຸບັນນີ້ເຂົາບໍ່ຢູ່ແລ້ວພີ່ນ້ອງ, ເຂົາອອກໄປຢູ່ແຄມທາງແລ້ວ. ເພາະແຄມທາງຈະມີສັນຍານອິນເຕີເນັດ ມີໄຟຟ້າພີ່ນ້ອງເນາະ, ຜູ້ຄົນຈະຢູ່ຫຼາຍ ປະມານເກືອບ 100 ຫຼັງຄາເຮືອນພີ່ນ້ອງເນາະ, ເກືອບ 100 ຫຼັງຄາເຮືອນທີ່ວ່າເຂົາຢູ່ນຳກັນເນາະ, ເປັນເຮືອນໄມ້ທັງໝົດແຫຼະຢູ່ທາງພຸ້ນພີ່ນ້ອງ. ພຸ້ນ ອອກໄປພຸ້ນ ເຮົາເຫັນຫຼັງຄາສີຂາວໆຢູ່ແຖວພຸ້ນ ແມ່ນໝົດເລີຍພີ່ນ້ອງເອີຍເນາະ. ເອົາ ກໍເລີຍວ່າເຮັດໃຫ້ຢູ່ຫວ່າງນີ້ນີ້ກາຍເປັນບ້ານຮ້າງພີ່ນ້ອງເນາະ, ບ້ານຮ້າງເຮືອນຮ້າງທັງໝົດເລີຍນີ້. ທາງເຂດນີ້ຈະເປັນໝູ່ບ້ານຮ້າງພີ່ນ້ອງ, ແຕ່ວ່າເພິ່ນຍັງຢູ່ຢູ່ພີ່ນ້ອງ, ກໍຄືເຮືອນຫຼັງດຽວນີ້ເນາະ ທີ່ວ່າເພິ່ນຢູ່. ຊ່ວງກ່ອນນີ້ບ່າວໂນດມານີ້ ແມ່ນເພິ່ນນັ່ງຜິງໄຟຢູ່ນີ້ພີ່ນ້ອງ. ເຖິງວ່າເພິ່ນຢູ່ພີ້ ເພິ່ນກໍບໍ່ອຶດແນວຢູ່ແນວກິນ, ຕ່າງແຕ່ວ່າບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເທົ່ານັ້ນພີ່ນ້ອງເນາະ. ເວລາເຂົ້າມານີ້ ເຮືອນຊານເພິ່ນນີ້ເປັນເຮືອນຊານເກົ່າດັ້ງເດີມ, ຢູ່ກັນຫຼາຍຄົນພີ່ນ້ອງ ປະມານ 10 ຄົນ ເຮືອນຫຼັງນີ້ເນາະ. ຕອນຊ່ວງກ່ອນບ່າວໂນດມານັ້ນ ລູກຫຼານເພິ່ນກໍບໍ່ຢູ່ເຮືອນຢູ່ຊານແຫຼະ, ພາກັນໄປເຮັດວຽກເຮັດງານເນາະ, ໄປສວນມັນແດ່ພີ່ນ້ອງ ໄປສວນຢາງບົງແດ່ເນາະ. ມາມື້ນີ້ກໍຄືກັນ, ມື້ນີ້ເຂົາກໍລົງນາພຸ້ນພີ່ນ້ອງ. ເພິ່ນນັ່ງຜິງໄຟຢູ່ນີ້ແຫຼະ ຊຸດກ່ອນບ່າວໂນດມາ, ແຕ່ວ່າມື້ນີ້ເພິ່ນບໍ່ຢູ່ແຫຼະ. ຢູ່ຂ້າງເຂດນີ້ນີ້ ຖ້າວ່າເພິ່ນຈະໃຊ້ໄຟ ເພິ່ນຈະໃຊ້ໄຟອັນນີ້ ພະລັງງານແສງອາທິດເນາະ. ເຮືອນຊານເພິ່ນພີ່ນ້ອງເອີຍ, ຊ່ວງນີ້ເຂົາກຳລັງເກັບກ່ຽວເຂົ້າ, ເຂົາບໍ່ຢູ່ເຮືອນແລ້ວ, ຢູ່ເຮືອນກໍຢູ່ຜູ້ໜຶ່ງ ເຝົ້າເຮືອນເຝົ້າຊານ, ກາຍນັ້ນກໍພາກັນລົງໄປພຸ້ນແຫຼະ ກ່ຽວເຂົ້າຢູ່ລຸ່ມພຸ້ນພີ່ນ້ອງເນາະ. ເຮືອນນີ້ເປັນເຮືອນດັ້ງເດີມເດ້ ປະມານ 30 ປີພີ່ນ້ອງ, ປະມານ 30 ປີແລ້ວ. ຄຳວ່າອີກຢ່າງໜຶ່ງກໍຄືບ້ານຮ້າງຫັ້ນແຫຼະພີ່ນ້ອງ, ແຕ່ວ່າເຂົາຢູ່ຄົນດຽວເນາະ, ເຂົາຢູ່ຄອບຄົວດຽວຢູ່ນີ້, ແຕ່ວ່າຢູ່ປະມານ 10 ຄົນຢູ່ໃນຄອບຄົວນີ້. ເຮັດໃຫ້ການໄປມາຕ່າງໆຂອງເຂົາບໍ່ຢ້ານ, ເຂົາຢູ່ກັນຫຼາຍຄົນພີ່ນ້ອງ. ເຂົາເຄີຍຢູ່ແລ້ວ ເຂົາຖິ້ມບໍ່ໄດ້ພີ່ນ້ອງ. ເຂົາຢູ່ນີ້ ເຂົາມີຫວ່າງຫາຢູ່ຫາກິນ, ມີໄຮ່ມີນາພີ່ນ້ອງ, ມີຄວາຍມີງົວໃຫ້ລ້ຽງເນາະ, ເຂົາກໍຢູ່ໄດ້ພີ່ນ້ອງ. ແລະເຂົາອອກໄປນອກນີ້ກໍ ມັນກໍສະດວກສະບາຍຢູ່ພີ່ນ້ອງ, ໄປມາກັນເນາະ. ຕ່າງແຕ່ວ່າໄຮ່ນາເຂົາເຈົ້າມັນຢູ່ໃນ ເຂົາກໍເລີຍບໍ່ອອກໄປເນາະ, ຫວ່າງຫາຢູ່ຫາກິນເຂົາຢູ່ໃນພີ້ ເຂົາກໍເລີຍບໍ່ອອກໄປພີ່ນ້ອງ, ເຂົາກໍຢູ່ທາງນີ້ແຫຼະ. ບໍ່ມີໄຟຟ້າເດ້ທາງນີ້, ເຂົາເຈົ້າຍັງຕຳເຂົ້າຢູ່ພີ່ນ້ອງນີ້. ອັນນີ້ເນາະ, ອັນນີ້ຄືເຄື່ອງມືເພິ່ນເນາະ, ຄືເຄື່ອງສີເຂົ້າບູຮານພີ່ນ້ອງ, ຄົກສາກຕ່າງໆເນາະ. ຄົກນີ້ກໍເປັນຄົກໄມ້ບູຮານເລີຍ, ໃຊ້ງານໄດ້ຢູ່ປະມານ 30 ປີພີ່ນ້ອງ, ຄົກແບບນີ້ເນາະ. ເປັນໄມ້ທີ່ວ່າເປັນໄມ້ມີຢາງພີ່ນ້ອງ, ຈັກຊື່ໄມ້ຫຍັງ ບ່າວໂນດກໍບໍ່ຮູ້ຄືກັນເນາະ. ຄົກກັບສາກ, ມີສາກນ້ອຍ ສາກໃຫຍ່ພີ່ນ້ອງເນາະ. ເປັນສາກທີ່ວ່າເຮັດແອວກິ້ວໆໄວ້ເນາະ, ຄົນໃນເຂດນີ້ນີ້ເຂົາຈະເຮັດສັ້ນໆ ແອວກິ້ວໆ ພີ່ນ້ອງເອີຍ. ຈະບໍ່ຄືຄຳທາງຕາໂອ້ຍເນາະ, ທາງຕາໂອ້ຍນີ້ເປັນສາກຍາວໆ ສວຍໆຢູ່ພີ່ນ້ອງເອີຍ, ຍາວແມັດກວ່າເນາະ. ເວລາຕຳກໍຍາກລຳບາກພີ່ນ້ອງ, ໂຕສາກແບບນັ້ນເນາະ, ໂຕແບບນີ້ຕຳແບບສະບາຍກວ່າພີ່ນ້ອງເອີຍ, ຕຳແບບສະບາຍກວ່າ. ເອົາ ນີ້ແຫຼະກໍຄືເຮືອນຊານເພິ່ນທີ່ວ່າເພິ່ນຢູ່ໃນເຂດນີ້ພີ່ນ້ອງເນາະ, ເປັນເຮືອນຫຼັງດຽວພີ່ນ້ອງ ທີ່ວ່າຊາວບ້ານຍັງຢູ່ຢູ່, ຢູ່ກັນ 10 ຄົນໜຶ່ງຄອບຄົວພີ່ນ້ອງເນາະ, ຢູ່ກັນ 10 ຄົນໜຶ່ງຄອບຄົວ. ຢູ່ທາງນີ້ນີ້ຈະເປັນໄຮ່ນາຂອງບ້ານທ່າພີງພີ່ນ້ອງເນາະ ເປັນນາໃດ໋ ຢູ່ເຂດນີ້ນີ້ ເຫັນຢູ່ຫວ່າງນີ້ແຫຼະພີ່ນ້ອງ ທີ່ວ່າມີນາເນາະ. ໂຕນີ້ຈະເປັນຂຸມລະເບີດເດ້ພີ່ນ້ອງ ຫຼືວ່າຂຸມບອມ. ຢູ່ຫວ່າງນີ້ນີ້ເຂົາຈະລ້ຽງປາໃສ່ເນາະ. ເມື່ອກ່ອນນີ້ຈະເປັນຂຸມລະເບີດທຳມະດານີ້ແຫຼະເນາະ ຈະຫຼາຍພີ່ນ້ອງ ຂຸມລະເບີດຢູ່ນີ້ຈະຫຼາຍ. ຊາວບ້ານບາງຄົນນີ້ເຂົາຈະລ້ຽງເປັດລ້ຽງໄກ່ເນາະ ເຮັດເປັນຄອກງົວຄອກຄວາຍ ແຕ່ວ່າບາງບ້ານເຂົາກໍເຮັດເປັນໜອງປາແບບຊີ້ພີ່ນ້ອງເນາະ ລ້ຽງປານິນ ລ້ຽງປາໄນພີ່ນ້ອງ ຫຼາຍປາຊະນິດເນາະ ທີ່ວ່າເຂົາເຈົ້າລ້ຽງຢູ່ນີ້. ຫວ່າງນີ້ນີ້ຈະເປັນທົ່ງນາເຂົາພີ່ນ້ອງເນາະ ຈະເປັນທົ່ງນາເຂົາເຈົ້າ. ຍ້ອນສາເຫດນີ້ແຫຼະ ຊາວບ້ານເຂົາຈຶ່ງບໍ່ຢາກຍ້າຍອອກພີ່ນ້ອງເນາະ ເຂົາຈຶ່ງບໍ່ຢາກຍ້າຍອອກ ແຕ່ວ່າກໍຕ້ອງໄດ້ຍ້າຍອອກພີ່ນ້ອງ ເພາະວ່າມັນມີຄວາມຈຳເປັນເນາະ. ທາງເຂດຂ້າມແມ່ນ້ຳສາລີອອກໄປຫັ້ນ ຈະເປັນອັນບ້ານໃຫຍ່ ແລ້ວກໍມີໄຟຟ້າ ມີສັນຍານອິນເຕີເນັດ ສື່ສານໂລກພາຍນອກໄດ້. ແຕ່ວ່າຢູ່ນີ້ນີ້ສື່ສານໂລກພາຍນອກບໍ່ໄດ້ເລີຍເນາະ ເວລາເຮົາເຂົ້າມານີ້ ສັນຍານໂທລະສັບນີ້ຈະບໍ່ມີພີ່ນ້ອງເນາະ ສັນຍານໂທລະສັບຈະບໍ່ມີເລີຍ ແລ້ວກໍບໍ່ມີໄຟຟ້າ. ຢູ່ເຮືອນຊານຢູ່ທາງເຂດນີ້ນີ້ ເຫຼືອແຕ່ໜຶ່ງຫຼັງຄາເຮືອນທີ່ວ່າເຂົາຍັງຢູ່ຢູ່ເນາະ ກໍຄືໜຶ່ງຄອບຄົວ 10 ຄົນ ທີ່ວ່າບ່າວໂນດເຄີຍມາປີກາຍນີ້ພີ່ນ້ອງເນາະ. 1 ປີແລ້ວແຫຼະ ທີ່ວ່າບ່າວໂນດຍັງບໍ່ໄດ້ເຂົ້າມານີ້ ຫາກໍມື້ນີ້ໄດ້ເຂົ້າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງເນາະ. ໂອ້ຍ ຢູ່ຫວ່າງພຸ້ນກໍຊາວບ້ານເຂົາເຈົ້າກຳລັງປັ່ນເຂົ້າຢູ່ພຸ້ນພີ່ນ້ອງ. ຖືວ່າກໍໂຊກດີໄປໄດ໋ ທີ່ວ່າຊາວບ້ານເຂົາເຈົ້າຍັງມີຈັກມາປັ່ນເຂົ້າພີ່ນ້ອງ. ແຕ່ສະໄໝກ່ອນນີ້ ໂອ້ ບໍ່ມີເລີຍແຫຼະທາງນີ້ ເຮືອນຊານຢູ່ເຂດນີ້ກໍມຸງຫຍ້າເນາະ ມຸງຫຍ້າຄາກັນພີ່ນ້ອງ ມຸງໃບຕອງຄໍ້. ທາງນີ້ເປັນເຮືອນກະຕ໊ອບ ເຮືອນຍຸກແຕ່ກີ້ ຍຸກສະໄໝກ່ອນພີ່ນ້ອງ. ດຽວນີ້ນີ້ເວລາປະມານ 10 ໂມງແລ້ວພີ່ນ້ອງ ອາກາດນີ້ຍັງໜາວຢູ່ເນາະ ມີຝົນປ່ອຍເປັນບາງຊ່ວງນີ້. ຕອນບ່າວໂນດຢູ່ນີ້ກໍຝົນຕົກເດ້ນີ້ ເປັນບາງຊ່ວງເປັນບາງເວລານີ້ຍັງມີຝົນພີ່ນ້ອງເນາະ. ເອົາ ມາເບິ່ງວິຖີຊີວິດຊາວບ້ານເຂົາເຈົ້າໃນຍາມນີ້ພີ່ນ້ອງ. ບັນຍາກາດໝູ່ບ້ານຢູ່ນີ້ນີ້ແມ່ນ 360 ອົງສານີ້ເປັນພູເຂົາທັງໝົດເລີຍ ອ້ອມຮອບເນາະ ນີ້ເປັນພູເຂົາທັງໝົດເລີຍ. ບັນຍາກາດດີຂະໜາດ ບ່າວໂນດບອກເລີຍວ່າຢູ່ຫວ່າງນີ້ຫັ້ນຄັກກວ່າໝູ່ພີ່ນ້ອງ ຄັກກວ່າຢູ່ທາງອັນຈຸດສຸມຜາບັງອີກເນາະ ໝູ່ບ້ານນີ້. ຢູ່ຫວ່າງນີ້ນີ້ຈະເປັນໄຮ່ນາຂອງເຂົາພີ່ນ້ອງເນາະ. ຫຼັງຈາກທີ່ວ່າເຂົາເຈົ້າເຮັດນາເປັນທີ່ຮຽບຮ້ອຍແລ້ວພີ່ນ້ອງ ເກັບກ່ຽວເປັນຫຍັງເປັນທີ່ຮຽບຮ້ອຍແລ້ວ ເຂົາກໍຈະປ່ອຍງົວປ່ອຍຄວາຍລົງມາຢູ່ຫວ່າງນີ້ພີ່ນ້ອງເນາະ. ສັດລ້ຽງຢູ່ນີ້ນີ້ຈະເປັນສັດລ້ຽງຫຼັກໆຂອງເຂົາ ທີ່ວ່າເຂົາເຈົ້າໄວ້ລ້ຽງໄວ້ຂາຍແດ່ ລ້ຽງໄວ້ເຮັດຮີດແດ່ພີ່ນ້ອງເນາະ. ລ້ຽງງົວບໍ່ນ້ອງຊາຍ? ອາຍຸນີ້ປະມານ 10 ປີ ລ້ຽງງົວຊ່ວຍພໍ່ຊ່ວຍແມ່ແລ້ວ ຮູ້ຈັກວຽກຮູ້ຈັກງານແລ້ວເດ້. ເຈົ້າຂອງງົວເນາະ ເຈົ້າເນາະ ເຈົ້າຂອງຄວາຍເນາະ. ຄວາຍເຈົ້າໝົດເລີຍບໍ່ນີ້? ຈ້າງລ້ຽງ ຮັບລ້ຽງ. ເຂົາເຈົ້າຈ້າງມາລ້ຽງພີ່ນ້ອງເນາະ ໄດ້ມາເບິ່ງນຳເຂົານີ້. ບັນຍາກາດດີຂະໜາດເລີຍ ຫວ່າງລ້ຽງງົວລ້ຽງຄວາຍເພິ່ນພີ່ນ້ອງ. ພີ່ນ້ອງ ເດີ່ນນີ້ກໍເປັນເດີ່ນທີ່ວ່າເຂົາເຈົ້າກຳລັງມາລ້ຽງຄວາຍເນາະ ແລ້ວໄຮ່ແລ້ວນາແລ້ວກໍລ້ຽງຄວາຍເນາະຫຼານເນາະ. ອັນນີ້ຄືເຈົ້າຂອງຄວາຍ ຄວາຍເຈົ້າໝົດບໍ່ນີ້? ຄວາຍເຈົ້າບໍ່ນີ້ນະ? ຂອງເຈົ້າບໍ່? ມາລ້ຽງ ບໍ່ໄປໂຮງຮຽນແລ້ວກໍມາລ້ຽງຄວາຍ. ນາກໍແລ້ວແຫຼະເນາະ. ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ຕ້ອງເປັນພາສາ ຊື່ໝາຍ. ຜູ້ນັ້ນເດ້? ມາພີ້ ໂຊກ ຊື່ໂຊກ. ເອົາບໍ່ຂະໜົມ? ຢາກແລ້ວ ຢາກແລ້ວບໍ່? ມາກິນຂະໜົມ. ຈັບເອົາ ຈັບເອົາ. ມາແມ່ ມາ. ອັນນີ້ຊື່ຫຍັງ? ຊື່ໝາຍ. ເຈົ້ານະຊື່ໝາຍ? ປີໃໝ່ ປີໃໝ່. ອັນນີ້ນະຊື່ໂຊກ. ເອົາ ອ້າຍກັບນ້ອງບໍ່ ຫຼືໝູ່ກັນ? ອ້າຍກັບນ້ອງ. ນີ້ ອັນນີ້ຄືນາຍຮ້ອຍ ນາຍຮ້ອຍຄວາຍ ມາລ້ຽງຄວາຍແທນພໍ່ແທນແມ່. ວຽກງານຫຼັກໆຂອງເຂົາພີ່ນ້ອງເອີຍ ບໍ່ໄດ້ເຮັດໄຮ່ ບໍ່ໄດ້ເຮັດນາຊ່ອຍແມ່ ແຕ່ວ່າຕ້ອງໄດ້ລ້ຽງຄວາຍຊ່ອຍພໍ່ແມ່. ນີ້ເຫັນບໍ່ ຄວາຍເຂົາເຈົ້າແຫຼະຢູ່ທາງຫຼັງນີ້ ແມ່ນໝົດເລີຍແຫຼະນີ້. ໄປລ້ຽງຄວາຍຕໍ່. ເຖິງວ່າຈະຢູ່ຫ່າງໄກເນາະ ແຕ່ວ່າຄວາມຈິງໃຈຂອງເດັກນ້ອຍເຂດນີ້ນີ້ ຮ້ອຍພີ່ນ້ອງ ຮ້ອຍທຸກຢ່າງເນາະ. ໄລ່ລົງມາບໍ່? ຍ່າງໄປພີ່ນ້ອງ ພຸ້ນ ໄປເບິ່ງເພິ່ນພັນເຂົ້າຢູ່ພຸ້ນ. ຕອນນີ້ເຂົາກຳລັງປັ່ນເຂົ້າເນາະ. ແລ້ວແລ້ວບໍ່ທາງນີ້? ແລ້ວແຫຼະ. ໃສ່ຈັກປັ່ນເລີຍເນາະ ສະບາຍແລ້ວ. ແຕ່ກ່ອນນີ້ຟາດເອົານີ້ ໂອ້ ກວ່າຊິໄດ້ພີ່ນ້ອງ ໃສ່ຈັກປັ່ນເອົາ. ໄດ້ຈັກສອບນີ້? 20 ສອບ. ອັນນີ້ເຂົາມາຊ່ອຍກັນ ຊ່ອຍກັນແຮງແລກແຮງບໍ່ທາງນີ້? ໃສ່ເຄື່ອງຈັກປັ່ນແລ້ວເລີຍໄດ້ 20 ສອບພີ່ນ້ອງເນາະ. ພຸ້ນ ທາງນັ້ນກໍຍັງປັ່ນຢູ່ ຍັງບໍ່ທັນແລ້ວ. ດຽວໄປເບິ່ງນຳກັນ. ເຄື່ອງຈັກນີ້ແມ່ນເຄື່ອງຈັກເຂົາເຈົ້າເອົາມາແຕ່ຫວຽດນາມເດ້ພີ່ນ້ອງເນາະ ເປັນເຄື່ອງຈັກມາແຕ່ຫວຽດນາມ ເຂົາຈະປັ່ນເອົາເລີຍ. ຖືວ່າເປັນບ້ານທີ່ວ່າທັນສະໄໝແລ້ວແຫຼະພີ່ນ້ອງເນາະ ມີເຄື່ອງປັ່ນແລ້ວ. ແຕ່ວ່າບາງຄອບຄົວເທົ່ານັ້ນທີ່ວ່າເຂົາເຈົ້າບໍ່ມີເຄື່ອງປັ່ນເນາະ ເຂົາຈະກ່ຽວເອົາເນາະ ກ່ຽວເອົາແລ້ວກໍມາຟາດເອົາພີ່ນ້ອງ. ເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ແຫຼະຊາວໄຮ່ຊາວນາເຮົາພີ່ນ້ອງ ຢູ່ທາງເຂດຊົນນະບົດເນາະ. ເຄື່ອງມືກະຊິທັນສະໄໝແດ່ ແຕ່ວ່າກະຊິບໍ່ທໍ່ຝັ່ງໄທເດີພີ່ນ້ອງ ເຄື່ອງປັ່ນເນາະ. ອັນນີ້ເປັນເຄື່ອງປັ່ນນ້ອຍໆ ແຕ່ວ່າຢູ່ຝັ່ງໄທນີ້ ໂອ້ ເພິ່ນເອົາລົດກ່ຽວ ກ່ຽວເອົາເລີຍເນາະ. ຜູ້ມີໜ້າທີ່ຮຸບກະຮຸບພີ່ນ້ອງ ຜູ້ມີໜ້າທີ່ເອົາໃສ່ສອບກະເຮັດໃສ່ສອບເນາະ. ສະບາຍດີ ສະບາຍດີ. ໂອ້ ຊ່ອຍກັນຄົນລະໄມ້ຄົນລະມື. ໜາວເນາະ ທັງໜາວທັງຝົນພ້ອມ. ເຮັດນາປີນີ້ ເປັນແບບນີ້ທຸກປີບໍ່ ຢູ່ທາງນີ້? ຝົນແບບນີ້ບໍ່? ທັງຝົນທັງໜາວ. ໜາວ ຮ້ອນເລີຍລະ. ກ່ຽວເຂົ້ານີ້ຕ້ອງມາປົກໄວ້ເລີຍເນາະ. ຖ້າບໍ່ປົກໄວ້ນີ້ ໂອ້ ເນົ່າ ເນົ່າເລີຍເນາະ. ອອກງອກໝົດ. ພຸ້ນ ໜ້າທີ່ຮຸບເຂົ້າໃສ່ກະຮຸບໃສ່ ຜູ້ເອົາບັນຈຸເຂົ້າກະສອບກະບັນຈຸພຸ້ນ. ຊ່ອຍກັນໃກ້ຊິແລ້ວແລ້ວເດ້ນີ້ເນາະ. ມາແລ້ວ ແລ້ວກະເກັບເຟືອງອອກຕ້ອມໆ ຕ້ອມໆເຂົ້າ ແລ້ວກະເອົາໃສ່ຖົງ. ຂໍຖ່າຍທຳໜ່ອຍເດີ. ນີ້ແຫຼະພີ່ນ້ອງເອີຍ ວຽກງານຫຼັກໆຂອງຄົນໃນຊົນນະບົດເຮົາ ແລ້ວໄຮ່ແລ້ວນາແລ້ວ ກະຍັງໄປເຮັດສວນອີກບັດນີ້ ຄືສວນຢາງບົງ ສວນມັນພີ່ນ້ອງເນາະ ສວນແຄມຕ່າງໆ. ເພາະວ່າການເຮັດແບບນີ້ນີ້ ຈະເປັນເງິນໝູນວຽນພີ່ນ້ອງ ຈະໄດ້ຮັບເງິນໝູນວຽນຢູ່ໃນຄອບຄົວເນາະ. ທາງນີ້ແຫຼະເອົາເຂົ້າສອບເນາະ ຊ່ອຍກັນຄົນລະໄມ້ຄົນລະມື. ທາງນັ້ນເປັນຄົນຈຸເຂົ້າມາ ທາງນີ້ເປັນຄົນຕີສອບໄວ້ພີ່ນ້ອງ. ເອົາເຂົ້າຈັ່ງຊີ້ເລີຍ ຮຶບ ອັນນີ້ຄືເຂົ້າເພິ່ນ ເປັນອີກສ່ວນໜຶ່ງເທົ່ານັ້ນເນາະ ສ່ວນໜຶ່ງນີ້ເອົາເມືອເຮືອນແລ້ວ. ໄວຂະໜາດຜູ້ເຮັດກະ ໂອ້ ຜູ້ຕ້ອມນີ້ບໍ່ທັນແລ້ວ ຜູ້ຕ້ອມຢູ່ລຸ່ມນີ້ບໍ່ທັນແລ້ວ ຜູ້ຢູ່ເທິງນີ້ໄວຂະໜາດເລີຍ. ເອົາ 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 ເນາະ ຢູ່ໃນເຂດຊົນນະບົດເຮົາ ຖ້າວ່າບໍ່ເຮັດ ບໍ່ທຳມາຫາກິນພີ່ນ້ອງເນາະ ກະຊິໄດ້ໄປເປັນລູກຈ້າງເຂົາເນາະ ເປັນລູກຈ້າງເຂົາກັບເປັນນາຍຈ້າງຕົວເອງນີ້ ເປັນນາຍຈ້າງຕົວເອງນີ້ດີກວ່າພີ່ນ້ອງ ເຖິງວ່າຈະທຸກເນາະ ແຕ່ວ່າເຮົາກໍຍັງມີເວລາທີ່ວ່າຢູ່ນຳຄອບຄົວພີ່ນ້ອງເນາະ ແລ້ວກໍໄດ້ເຮັດນັ້ນເຮັດນີ້ເນາະ ສ້າງແປງດິນເຮົາຕ່າງໆ ທີ່ວ່າເຮົາມີນີ້ ສາມາດເຮົາເຮັດໄປເລື້ອຍໆ ພີ່ນ້ອງເນາະ ຈົນວ່າຮັ່ງວ່າມີພຸ້ນແຫຼະພີ່ນ້ອງເນາະ. ເພາະວ່າເຮົາໄປເປັນລູກຈ້າງເຂົາ ຂາຍເວລາໃຫ້ນາຍຈ້າງ ກໍບໍ່ມີເວລາທີ່ວ່າຈະມາເຮັດໄຮ່ເຮັດນາແບບຊີ້ພີ່ນ້ອງ ເກັບກ່ຽວຕ່າງໆ ກໍບໍ່ມີເວລາເນາະ. ສະນັ້ນເນຍ ຄົນໃນເຂດຊົນນະບົດສ່ວນຫຼາຍນີ້ ສ່ວນຫຼາຍເດີພີ່ນ້ອງ ເຂົາຈະມາເຮັດໄຮ່ເຮັດສວນແບບຊີ້ ບາງຄົນມີໄຮ່ມີນາມີດິນຕ່າງໆ ເຂົາຈະປູກຝັງທັງໝົດເລີຍພີ່ນ້ອງ ປູກປະໄວ້ເນາະ ແລ້ວກໍລ້ຽງງົວລ້ຽງຄວາຍໄປນຳເນາະ. ສຳລັບຄົນທີ່ວ່າບໍ່ມີນາບໍ່ມີໄຮ່ພີ່ນ້ອງ ອີກສ່ວນໜຶ່ງເຂົາກໍໄປຮັບຈ້າງເນາະ ຮັບຈ້າງເພື່ອວ່າຈະມາຊື້ສັດມາລ້ຽງພີ່ນ້ອງ ກໍຄືງົວຄືຄວາຍຄືແບ້ຄືໝູ ຊື້ມາລ້ຽງເນາະ ເຮັດເປັນເສດຖະກິດຄອບຄົວແບບພໍພຽງ ຢູ່ຕາມໄຮ່ຕາມສວນແບບຊີ້ ແບບທຳມະດາ ທຳມະດາຢູ່ໃນຊົນນະບົດພີ່ນ້ອງເນາະ ກໍມີຄວາມສຸກດີ. ທາງນີ້ລະກ່ຽວເອົາພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ແລ້ວ ຫຼາຍຄົນກໍຈະຊ່ອຍກັນນະ. ສະບາຍດີ ສະບາຍດີ. ຍັງບໍ່ທັນແລ້ວເນາະ ຊຸເຈົ້າເນາະ. ລູກໆຫຼານໆແມ່ນບໍ່ນີ້? ພີ່ນ້ອງກັນບໍ່? ພີ່ນ້ອງ. ເອີ ພີ່ນ້ອງທັງຫຼານນຳ. ຊິແລ້ວລະບໍ່ນີ້ ເຫຼືອໄຮ່ດຽວນີ້? ຍັງຢູ່ລຸ່ມ. ເອີ ຍັງຢູ່ລຸ່ມ. ເອີ ພຸ້ນ ເພິ່ນກ່ຽວ. ໂອ້ ອັນນີ້ຜັກເດ້ນ້ອງ ແມ່ນບໍ່? ຜັກບໍ່? ຕົວຈະ ປູກເອົາໄດ້ເນາະ. ເອີ ໂອ້ ບໍ່ຈື່ຊື່ ເຂົາກິນຢູ່ ເຂົາໄປຕຳແຈ່ວ ເຂົາໄປເຮັດແຈ່ວນະນີ້ ຕຳແຈ່ວພີ່ນ້ອງ. ເຂົາຮ້ອງໃບໄປຊັ້ນແຫຼະ. ປູກເອົາບໍ່ ຫຼືມັນຕັ້ງເກີດ? ປູກເອົາບໍ່? ໂອ້ ປູກເອົາ. ເອີ ເອົາ ຊ່ອຍກັນຄົນລະໄມ້ຄົນລະມື. ບາງຄົນກໍແບກໄວ້ເນາະ ຈະເປັນເຂົ້ານາ ຢູ່ຫວ່າງຢູ່ນີ້ແຫຼະເນາະ ມີນາເນາະ. ເອີ ຫວ່າງດຽວນີ້ເນາະ. ເອີ ເອີ ແຕ່ກ່ອນເປັນບ້ານບໍ່ຢູ່ນີ້ນະ? ເອີ ເປັນບ້ານທ່າພິງເນາະ. ເອີ ເອີ ແຕ່ວ່າມາດຽວນີ້ນີ້ ເຂົາຍ້າຍອອກໝົດແລ້ວພີ່ນ້ອງ ໄປຢູ່ແຄມທາງ ເພາະວ່າຢູ່ແຄມທາງມີໄຟຟ້າ ພໍມີສັນຍານໂທລະສັບ. ແຕ່ວ່າໄຮ່ນາຕາກ້າຕ່າງໆນີ້ກໍຍັງບໍ່ໄດ້ປະເດ້ ຕ້ອງໄດ້ມາເຮັດຄືເກົ່າ. ເອົາໆ ຄົນລະໄມ້ຄົນລະມື ຊ່ວຍເຫຼືອກັນໄປເທື່ອລະໜ້ອຍ. ໄປກັນແລ້ວ ຍັງໄຮ່ຢູ່ລຸ່ມອີກພີ່ນ້ອງເນາະ. ທາງນີ້ເອົາລົດເຂົ້າປັ່ນເອົາບໍ່? ເຈົ້າກະເອົາລົດເຂົ້າປັ່ນຄືກັນບໍ່? ເອີ ໂອ້ ແລ້ວໄວເນາະ. ເອີ ຕັບຕີເອົານີ້ບໍ່ໄຫວເດ້ນີ້. ເອີ ເອົາ ຈັກໜ້ອຍກໍພັກທ່ຽງແລ້ວນີ້ ກິນເຂົ້າກິນນ້ຳແລ້ວນີ້. ເອົາ ພີ່ນ້ອງ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂດໄດ້ພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດຂອງຊາວບ້ານເຂົາເຈົ້າເນາະ ກໍຄືວິຖີຊີວິດແບບດັ້ງເດີມຂອງຄົນລາວເຮົາເນາະ. ແຕ່ເມື່ອກ່ອນນີ້ເຂົາກໍຟາດເອົາພີ່ນ້ອງ ແຕ່ມາດຽວນີ້ກໍມີເຄື່ອງປັ່ນແລ້ວ ເປັນທີ່ຮຽບຮ້ອຍແລ້ວ ກໍຖືວ່າເຮັດໃຫ້ເຮັດໃຫ້ນາໄວຂຶ້ນເນາະ. ແຕ່ການຊື້ຂາຍຢູ່ທາງເຂດນີ້ນີ້ ເຂົາຈະຊື້ຂາຍຜ່ານພໍ່ຄ້າຊາວຫວຽດນາມ ເພາະວ່າໝູ່ບ້ານເຂົາເຈົ້າເປັນໝູ່ບ້ານພູດອຍ ທີ່ວ່າຢູ່ໃນປະເທດ ຕິດກັບປະເທດຫວຽດນາມພີ່ນ້ອງ. ເອົ້າ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາເບິ່ງເນາະ. ກໍຕ້ອງຂໍຂອບມົກຂອບໃຈຫຼາຍໆ ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປທີ່ບ້ານທ່າພິງເໜືອບັດນີ້ເນາະ ໄປເບິ່ງວິຖີຊີວິດຊາວບ້ານເຂົາເຈົ້າຢູ່ຂ້າງໃນ. ທາງເຂດບ້ານອາດຈະເປັນບ້ານໄມ້ໂບລານ ຫຼືວ່າບ້ານໄມ້ແບບດັ້ງເດີມຂອງຄົນໃນຊົນນະບົດ ຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງ. ເອົາ ເຈີກັນ EP ໜ້າພີ່ນ້ອງ.